ນີ້ມັນຈັກຕີເຂົ້າເນາະ ກໍຈະປະມານນີ້ເລີຍ ນ້ອຍໆແບບຊີ້ເນາະ ມັນກະທັດຮັດໃສ່ສຳລັບຄອບຄົວເນາະ. ຫາມຈັກຄົນດຽວ ບໍ່ແມ່ນຫາມແລ້ວອຸ້ມຈັກ ຂ້າມນ້ຳນຳກັນຄືນມື້ວານນີ້ບໍ່ໃຫ້ວ່າແຫຼະ. ວັນນີ້ໃສ່ເຂົ້າເນາະ ເຄື່ອງອອກ ໂອ້ຍ ໜັກ ຖິ້ມໄວ້ກາງທາງເລີຍ ບໍ່ແພ້ເນາະ ມັນໜັກຄືເກົ່າ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກໍຊິພາພີ່ນ້ອງເນາະ ອອກໄປນາຂອງເຮົາອີກແລ້ວເນາະ. ມື້ວານນີ້ກໍຄືຄອບຄົວນຸ່ນເນາະ ພາກັນຕີເຂົ້າເນາະ ກໍມີຍາດພີ່ນ້ອງມາເນາະ ມາຊ່ວຍ ກໍຫຼາຍຄົນເຕີບເນາະ ແຕ່ວ່າບໍ່ແລ້ວພີ່ນ້ອງເນາະ. ມື້ນີ້ກໍຄືນຸ່ນ ອີ່ແມ່ ອີ່ພໍ່ເນາະ ຍັງເຮົາສາມຄົນເນາະ ຊິມາຊ້ຳຕີເຂົ້າພີ່ນ້ອງ. ເຊິ່ງກໍຍັງແຕ່ເຂົ້າອັນທີ່ອີ່ແມ່ເກັບເອົາໄວ້ເປັນແນວພັນຫັ້ນນະ ເຂົາເຈົ້າຍັງບໍ່ໄດ້ຂົນ ແລ້ວກໍບໍ່ໄດ້ຕີເລີຍເນາະ. ມື້ວານນີ້ເມືອກໍມືດເນາະ ປະມານ 8 ໂມງເນາະ ປະມານ 1 ທຸ່ມເນາະ ເຂົາເຈົ້າມາຮອດເຮືອນ. ອໍ ອັນຄົນທີ່ໄປອັນຊ່ວຍວຽກເຮົາຫັ້ນນະ ພີ່ນ້ອງເຮົາຫັ້ນນະ ວ່າແບກເຂົ້ານີ້ຈົນບໍ່ເຫັນບ່ອນຊິຢຽບເນາະ ຢຽບມາຍຸມາຍະ ຈົນຢຽບໜາມຢຽບຫຍັງເນາະ. ແຕ່ວ່າເອີຍ ຈັ່ງໃດກໍຂອບມົກຂອບໃຈເຂົາຫຼາຍໆເນາະ. ມື້ຄືນນີ້ກໍຄືໄດ້ອັນຊື້ເຫຼົ້າໄຫເນາະ ຊື້ເຫຼົ້າໄຫ ແລ້ວກໍຕົ້ມໄກ່ເນາະ ສູ່ພີ່ນ້ອງນຸ່ນກິນ. ໂອ້ຍ ກ່ອນເຂົາຊິກິນແລ້ວນີ້ກໍໜ້າຈະປະມານ 12 ໂມງເຄິ່ງ ເກືອບວ່າ 1 ໂມງພຸ້ນແຫຼະເນາະ. ແລ້ວກໍເຂົາເຈົ້າກໍກັບເນາະ. ມື້ນີ້ກໍຕື່ນເຊົ້າມາກໍມ້ຽນອັນນີ້ອັນນັ້ນແລ້ວ ແລ້ວກໍນຸ່ນກັບອີ່ພໍ່ອີ່ແມ່ສາມຄົນກໍຊິມາຕີເຂົ້າຊ້ຳເນາະ ໃຫ້ມັນແລ້ວຊະເນາະ. ຈັກຊິແລ້ວບໍ່ແລ້ວເນາະ ມັນມີໝາກເດືອຍແດ່ອີກເນາະ. ຄິດວ່າມື້ວານນີ້ ເອີຍ ໄປໜ້າຈະແລ້ວໄວເນາະ ເພາະວ່າມີຍາດພີ່ນ້ອງໄປຊ່ວຍຫຼາຍ ແຕ່ສຸດທ້າຍກໍຄືໄປແລ້ວ ອັນເຂົາເຈົ້າເອົາຈັກໄປ ຈັກຕີເຂົ້າຫັ້ນນະ ຈັກນ້ອຍ ໄປແລ້ວເຂົາເຈົ້າບໍ່ຊ່າງໃຊ້ເນາະ ໄປແລ້ວມັນຄິດວ່າມັນເພຊະ ແລ້ວແປງຈັກຫັ້ນ ມັນເສຍເວລາຍ້ອນແປງຈັກ. ນ້ອງຊາຍວ່າຄັນບໍ່ຊັ້ນກໍໜ້າຈະແລ້ວໄວຢູ່ ແຕ່ກໍບໍ່ແລ້ວຄ່ຳ ຄືແບບຄ່ຳແທ້ໆ ມື້ວານນະ ເຂົາເຈົ້າເມືອຮອດເຮືອນ ໂອ້ ເປັນຕາອີ່ຕູເຂົາແທ້ວ່າ ມັນຂີ້ແມ່ນແຕ່ຂີ້ຕົມ ເບິ່ງອັນຢຽບ ບາງຄົນກໍບາດຕີນບາດຫຍັງນະ ເມືອກິນເຂົ້າຢູ່ເຮືອນເລີຍເນາະ. ມື້ນີ້ກະຊິພາພີ່ນ້ອງໄປ ຈັກແລ້ວບໍ່ແລ້ວກະໄປເບິ່ງນຳກັນເນາະ ໄປຕີໝາກເດືອຍໂລດ ໄປຕີເຂົ້າອີກເນາະ. ເຂົ້າກໍໜ້າຈະສອງເປົານີ້ບໍ່ຕ່ຳເດ້ ສອງສາມເປົານີ້ແຫຼະ. ແຕ່ມື້ນີ້ກະໄດ້ເອົາຈັກເນາະ ເອົາຈັກມາ ເປັນຈັກມື້ວານຫັ້ນແຫຼະ ເຂົາເຈົ້າເອົາມາແລ້ວກໍຕ່າງກັບອີກເນາະ ຊິປະກະຢ້ານມີໂຈນມີຫຍັງຫັ້ນນະ ເຈົ້າກໍເລີຍເອົາກັບເນາະ. ດຽວບັນຍາກາດຊິເປັນແນວໃດເນາະ ໃນການເດີນທາງຂອງເຮົາ ກໍສຽງອາດຈະປ່ຽນໜ້ອຍໜຶ່ງເນາະພີ່ນ້ອງ ເພາະວ່າຊ່ວງນີ້ກໍຄືແບບຢູ່ບ້ານເຮົາມັນເຂົ້າເປັນຊ່ວງລະດູໜາວແລ້ວ ເຂົ້າແບບໜາວໆແລ້ວ ຝົນນີ້ບໍ່ມີແລ້ວ ແລ້ວກໍເລີ່ມເຂົ້າໜາວຕອນເຊົ້ານີ້ກໍຄືແບບ ນຸ່ນເປັນຫວັດງ່າຍໆ ບໍ່ຈັກຊິວ່າເນາະ. ດຽວບັນຍາກາດຊິເປັນແນວໃດກໍຊິພາພີ່ນ້ອງໄປຊົມບັນຍາກາດໃນຍາມເຊົ້າໆເນາະ ກໍບໍ່ເຊົ້າຫຼາຍ ປະມານ 8 ໂມງໜ້າຈະມີຢູ່ເນາະ ເພາະວ່າເຮົາອອກເດີນທາງເຮືອນກໍມັນໄກແດ່ເນາະພີ່ນ້ອງ. ໄປ ນີ້ເນາະ ເດີນທາງກັນຕໍ່ເລີຍພີ່ນ້ອງ. ແຖວນີ້ກໍຈະເປັນແຖວແບບວ່າມັນຮົ່ມເຢັນສຸດໆແລ້ວເນາະ. ມາຮອດຈຸດນີ້ກໍຄືແບບຄ່ອຍຍ່າງ ຄ່ອຍໄປຄ່ອຍມາເດ້ ເປັນຈັ່ງຊີ້ເນາະ. ບາງຄົນວ່າ ໂອ້ຍ ຍ່າງເຂົ້າປ່າແບບຊີ້ບໍ່ຢ້ານເສືອຢ້ານຫຍັງເນາະ ຊິນແລ້ວ ມາຕັ້ງແຕ່ເດັກແລ້ວເນາະ. ຕັ້ງແຕ່ເດັກໆເລີຍ ກໍຄືແບບເຮັດຮົ້ວເຮັດສວນ. ໂອ້ຍ ຕອນນີ້ຍັງບໍ່ເປັນຕາຢ້ານເນາະ ແຕ່ກ່ອນນີ້ ໂອ້ຍ ເປັນຕາຢ້ານເນີ. ມານີ້ຈັກແມ່ນເສືອ ຈັກແມ່ນສິງ ຈັກກະທິງແຣດ ເຂົາວ່າ. ມາຄົນດຽວນີ້ຢ້ານແທ້ຢ້ານວ່າເນາະ ດຽວນີ້ບໍ່ມີແລ້ວເນາະ. ໂອ້ຍ ແມງອັນຕອມງົວຕອມຄວາຍນີ້ຫຼາຍແທ້ຫຼາຍວ່າ ຕອມຕາຕອມໜ້າຕອມ ເບິ່ງນ້ຳຢູ່ພຸ້ນກໍໃສໆເນາະ. ເຮົາຍ່າງມາຮອດຮົ້ວນີ້ ດຽວນີ້ເຂົາເຈົ້າກໍມາແປງຄືເກົ່າເນາະ ອັດແລ້ວກໍເອົາງົວມາລ້ຽງອີກແລ້ວເນາະ ຢູ່ບົນຝາຍນີ້ຄືເກົ່າ ເອົາງົວເອົາຫຍັງມາລ້ຽງເດີ້. ບ່ອນງົວນອນໃດ ບ່ອນອັນນີ້ນະ ສີ່ຫ້າໂຕ. ໂອ້ຍ ບັນຍາກາດຍາມເຊົ້າຄືດີສຸດໆ. ນ້ຳໄຫຼເຊາະໆ ພີ່ນ້ອງເອີຍ. ເບິ່ງຈັ່ງນີ້ເນາະ ເຂົາເຈົ້າແບກອັນເຂົ້າບໍ່ໃຫ້ວ່າແຫຼະ ຊິລົ້ມຕາມຫີນນີ້ ມືດເນາະ ເຂົາເຈົ້າເມືອມື້ວານນີ້. ນ້ຳໄຫຼໃສດີຄັກພີ່ນ້ອງເດ້. ວ້າຍ ດູເຂົາມື້ວານນີ້ ເຂົາແບກເຂົ້າແທ້ວ່າ. ບາງຄົນກໍລົ້ມ ບາງຄົນກໍຢຽບໜາມຢຽບຫຍັງເນາະ ເດ້. ບັນຍາກາດດີສຸດໆ ພີ່ນ້ອງ ຈົນແປນໝົດເລີຍ. ເຮົາມານີ້ ເຮົາຮອດກ່ອນພໍ່ແມ່ບໍ? ເຂົາເຈົ້າອອກມາກ່ອນເດ້ ແຕ່ບໍ່ຮູ້ວ່າເຂົາເຈົ້າມີບ່ອນແວ່ບໍ່. ເບິ່ງດູ ວັນນີ້ແຫຼະແບກເຂົ້າມານະ ໂອ້ ຄວາມຍາກ. ໂອ້ຍ ແລ້ວຈຳນວນໜຶ່ງເນາະ ຍັງຈຳນວນໜຶ່ງ. ບັນຍາກາດດີສຸດໆເລີຍ ຍາມເຊົ້າເນາະ ຊ່ວງນີ້ຟ້າແດດຟ້າຕ້ອງຢູ່ ປະມານນີ້ແຫຼະ. ນີ້ ອີ່ພໍ່ກັບອີ່ແມ່ມາຕາມຫຼັງເນາະ ມັນໄດ້ຍິນສຽງຍ່າງກັບມາຄືເກົ່າ. ຫາມຈັກຄົນດຽວ ບໍ່ແມ່ນຫາມແລ້ວ ອຸ້ມຈັກ ຂ້າມນ້ຳເນາະ ຕອນຄືນມື້ວານນີ້ບໍ່ໃຫ້ວ່າແຫຼະ. ອັນນີ້ມັນກາງເວັນ ຍັງບໍ່ເຫັນບ່ອນຊິຢຽບ ຊິໄປຊິມາເນາະ. ເບິ່ງອີ່ພໍ່ເປ້ກົງສອງສາມໜ່ວຍ ດຽວນີ້ລະຍະນີ້ເນາະ ມີຈອກມາລົງນີ້. ບ່ອນຂ້າມນ້ຳມັນຍາກເນາະ ນີ້ ມາຮອດຕາມຫຼັງເນາະ ນຸ່ນຄິດວ່ານຸ່ນມາຮອດອັນຕາມຫຼັງເຂົາວ່າຊັ້ນ. ນີ້ພີ່ນ້ອງ ເຮົາເຂົ້າມາຮອດນາແລ້ວ ອັນນັ້ນເຂົາເຈົ້າຕີມື້ວານນີ້ເດ້ ມື້ນີ້ເຮົາຊິມາຕີໝາກເດືອຍນຳເນາະ. ໂອ້ຍ ໝາກເດືອຍກໍແຫ້ງໝົດແລ້ວ ອັນນັ້ນນຸ່ນແຫ້ງຕັດ ຄືໄດ້ສີ່ມື້ແລ້ວ ອັນນີ້ຕັດນຳອັນກ່ຽວເຂົ້າມື້ນັ້ນເນາະ ເຂົາເຈົ້າຕີມື້ວານນີ້ສອງບ່ອນເນາະ ບ່ອນນີ້ກັບອັນຢູ່ລຸ່ມຫັ້ນ ໂອ້ຍ ຢູ່ເທິງພຸ້ນບ່ອນໜຶ່ງເນາະ. ເຮົາເຮັດສາມກອງເນາະ ຕີແລ້ວປະມານນີ້ແຫຼະ ເຂົ້າມາລະສະຊາຍແລ້ວ ຕີຕອນມືດເນາະ ມື້ວານນີ້ ຕີສາມບ່ອນ. ມື້ນີ້ກະມາຕີບ່ອນນີ້ ຮູ້ບ່ອນໃດຮູ້ ແຕ່ວ່າເຂົ້າຫັ້ນເຮົາຍັງບໍ່ເກັບຢູ່ເທິງພຸ້ນເນາະ. ສອງໄຮ່ທີ່ເຮົາຈະຕີ ແລ້ວກໍກັບໝາກເດືອຍນຳເນາະ. ບັນຍາກາດຍາມເຊົ້ານີ້ຖືວ່າດີເນາະ ອາກາດນີ້ ລົມແຮງ ແລ້ວກໍມີແດດຕອງນຳ. ມື້ນັ້ນເຮົາໄປປົດນ້ຳຢູ່ນີ້ ອອກອຽນບັກຫຼາຍ ແຖວນີ້ນະ ມີອຽນ ນ້ຳຫ້ວຍນີ້ເນາະ. ມື້ໜ້າຊິມາສັກກ່ອນເດ້ ເຊື່ອງນ້ຳກິນແຖວນີ້ ໝໍ້ຫຍັງ ໝໍ້ແຕກ. ນີ້ເນາະ ອັນນີ້ມັນຈັກຕີເຂົ້າຂອງເຮົາເນາະ ກໍຈະປະມານນີ້ເລີຍ ນ້ອຍໆແບບຊີ້ເນາະ ມັນກະທັດຮັດໃຊ້ສຳລັບຄອບຄົວເນາະ ແຕ່ວ່າເຂົາເຈົ້າມາຢືມໄປຕີ ເຮົາກໍໃຫ້ຄືກັນເນາະ ນ້ອຍໆຈັ່ງຊີ້ ນີ້ ບໍ່ໃຫຍ່ເນາະ. ອັນນີ້ຕົວຈັກ ແລ້ວກໍອັນນັ້ນຕົວເຄື່ອງເນາະ. ອັນນີ້ເຮົາເອົາກັບບ້ານຫັ້ນ ປະມານນີ້ເນາະ. ມື້ວານບ່ອນໜຶ່ງເພ ບ່ອນໜຶ່ງເພ ເຂົາເຈົ້າຕີບໍ່ແລ້ວໄວຫັ້ນນະ. ນີ້ບໍ່ຊັ້ນກໍໜ້າຈະແລ້ວໄວເນາະ. ນຸ່ນກັບອີ່ແມ່ກໍຊິພາກັນເມືອເປເຂົ້າຢູ່ເທິງພຸ້ນ. ຕອນນີ້ພໍ່ກຳລັງປະກອບຈັກເນາະ ແລ້ວກໍເຮົາຈະເລີ່ມຕີເຂົ້າເນາະ. ອັນນີ້ຈະເປັນເຂົ້າອັນເຮົາຈະເອົາໄວ້ເຮັດແນວເນາະ. ນີ້ກໍຈະປະມານນີ້ເລີຍ ກຳລັງຕິດ ປະກອບ ປະກອບ. ດຽວຊິໃຫ້ພີ່ນ້ອງມາເບິ່ງເນາະ ວິທີຕີເຂົ້າແບບຈັກນ້ອຍໆ ໃນບ້ານເຮົາເນາະ ບໍ່ໄດ້ໃຊ້ຈັກໃຫຍ່. ນີ້ ເຮົາຊິເລີ່ມໄປຕິດຈັກ. ຈັກ. ຕິດບໍ່ໄດ້. ເສັດແລ້ວ. ເຄື່ອງອອກທາງນັ້ນເນາະ. ວັນນີ້ໃສ່ເຂົ້າເນາະ ເຄື່ອງອອກ ເຮັດເຂົ້າຕົ້ມ. ນີ້ຫຼັງຈາກທີ່ເຮົາຕີເຂົ້າແລ້ວເນາະ ມັນກະບໍ່ຄ່ອຍສະອາດປານໃດ ອີ່ແມ່ຍັງມາປັດຄືສະໄໝກ່ອນເນາະ. ສະໄໝກ່ອນນີ້ເຮົາເອົາມືຕີ ແລ້ວກໍເຮົາກໍມາປັດຈັ່ງຊີ້ແຫຼະເນາະ. ມາຫຼາຍຄົນອີກ ມາໜ້ອຍບໍ່ແລ້ວເນາະ. ແຕ່ວ່າມື້ນີ້ເຮົາມາເອົາແນວເຂົ້ານີ້ໄດ້ປະມານເປົາໜຶ່ງນີ້ແຫຼະເນາະ. ໄຮ່ໜຶ່ງໄຮ່ປາຍເນາະ ໄດ້ເປົາໜຶ່ງພີ່ນ້ອງ. ນີ້ເຮົາກໍຍົກຈັກຍ້າຍມາປະຢູ່ນີ້ເນາະ. ກະປັດອັນມັນລີບເນາະ ມັນບໍ່ມີແກ່ນໃນ ຖິ້ມ ປະມານນີ້. ໄດ້ປະມານເປົາໜຶ່ງນີ້ແຫຼະ ຄັນເຮົາໃສ່ເລີຍ ອັນນັ້ນເດ້ ອັນນີ້ເດ້. ອັນນີ້ແຕ່ງຈາກມືເຫາະສຳລັບຈະເບິ່ນກັນໄມ້ເປົາ. ນີ້ນະພີ່ນ້ອງ ຫຼັງຈາກທີ່ແບບວ່າເຮົາມາຕີເຂົ້າແລ້ວເປັນທີ່ຮຽບຮ້ອຍເນາະ ເຮົາກໍໄປເຕະໝາກເດືອຍນີ້ເນາະ. ແລ້ວກໍຕອນນີ້ເລີ່ມແບບຕີໝາກເດືອຍອີກເນາະ ດ້ວຍຈັກເນາະ ຕີດ້ວຍຈັກ. ນີ້ຈະເປັນຄົນເອົາອັນນີ້ອອກ. ຊ່ວຍກັນນະ ພໍ່ເປັນຄົນໃສ່. ນະພີ່ນ້ອງ ຕອນນີ້ຄືເຮົາແລ້ວເປັນທີ່ຮຽບຮ້ອຍເນາະ ບໍ່ວ່າຈະຕີເຂົ້າ ຫຼືວ່າຕີໝາກເດືອຍເນາະ ແຕ່ວ່າບໍ່ໄດ້ຫຼາຍເນາະ. ໝາກເດືອຍກໍຈະເປັນແນວພັນທີ່ເຮົາຈະເອົາໄວ້ປູກປີໜ້າເນາະ ແລ້ວກໍເຂົ້າກໍຄືກັນ ຈະເປັນເຂົ້າທີ່ເຮົາຈະກ້າໄວ້ປູກປີໜ້າຄືກັນເນາະ. ມື້ນີ້ກໍຖືວ່າບໍ່ມີຜູ້ໃດມາຊ່ວຍເນາະ ຄອບຄົວເຮົາເອງຊ່ວຍກັນເນາະ ສາມຄົນເນາະ ພໍ່ແມ່ລູກເນາະ. ດຽວນີ້ກໍຄືແລ້ວ ແລ້ວກໍເຮົາກໍຫາມຈັກເນາະ ຫາມຈັກໄປໄວ້ຝັ່ງທາງນ້ຳພຸ້ນເນາະ ເຂົາເຈົ້າຈະມາຕາງໃຫ້ນີ້. ເຂົ້າເຮົາໄດ້ເປົາໜຶ່ງເນາະພີ່ນ້ອງ ນີ້ ເຂົ້າຖືວ່າໄດ້ເຕັມເປົາໜຶ່ງເລີຍແຫຼະ ບໍ່ມີເຂົ້າອື່ນປົນເນາະ. ອັນນີ້ເປັນອັນນັ້ນແຫຼະ ເຂົ້າຄືອັນເຂົ້າພັນນີ້ເອົາໄວ້ແຕ່ເປົາດຽວເນາະ ບໍ່ຮູ້ຈະພໍບໍ່ພໍເນາະ ບໍ່ພໍກໍຈະເອົາເຂົ້າອັນອື່ນປະສົມນຳເນາະ. ອີ່ແມ່ຈະເປກັບໄປຝັ່ງພຸ້ນເນາະ ຈະເອົາລົດແຕັກໆມາຕາງເນາະ. ອັນໝາກເດືອຍເຮົາໄດ້ໜຶ່ງ ສອງ ສາມ ສາມເປົາເຄິ່ງເນາະ ຖືວ່າເປັນໝາກເດືອຍທີ່ປັດສະອາດລຽບຮ້ອຍເນາະ. ຖືວ່າເມື່ອກີ້ຫັ້ນເຮົາ ອຸ້ຍ ອີ່ແມ່ເປ ບາຍຊິແມ່ ເຮົາສີແລ້ວເນາະ ເຮົາຕີອັນຢູ່ຈັກຫັ້ນແລ້ວ ແລ້ວກໍເຮົາກໍໄດ້ມາປັດດີດັກເນາະ ປັດສະອາດ ແລ້ວກໍຈຶ່ງໃສ່ເປົາເນາະ. ນີ້ກຽມເຄື່ອງກຽມຂອງເນາະ ກຽມອັນຈະກັບບ້ານເລີຍແຫຼະພີ່ນ້ອງເນາະ. ຖືວ່າມັນເສັດສິ້ນພາລະກິດເນາະ ເສັດສິ້ນພາລະກິດການໄປເຮັດຮົ້ວເຮັດສວນ ເຮັດໄຮ່ເຮັດນາ ຄືພີ່ນ້ອງເຫັນນີ້ແຫຼະເນາະ. ແມ່ຍິງລາວເຮົາກໍຄືເກັ່ງໃນການເຮັດວຽກເນາະ. ນີ້ນຸ່ນກໍຈະເປເຂົ້າຄືກັນ ໝາກເດືອຍອັນນີ້ເນາະ ບໍ່ແມ່ນເຂົ້າ ເຂົ້າມີແຕ່ເປົາດຽວ ອີ່ແມ່ເປກັບແລ້ວ. ຕອນນີ້ຄືຈະເປເຂົ້າໄປຝັ່ງທາງນ້ຳພຸ້ນ ເຂົາເຈົ້າຈະເອົາລົດແຕັກໆມາຕາງເນາະ. ປົກກະຕິກໍຄືຄັນທາງນີ້ດີນີ້ມັນຈະຮອດອັນຢູ່ຕູບເທິງເລີຍ ແຕ່ວ່າທາງບໍ່ດີເນາະ ທາງທາງນັ້ນບໍ່ດີ ມີນ້ຳຂັງຫຼາຍບ່ອນ ແລ້ວກໍໄປຍາກເນາະ ເອົາລົດໄປກໍຍາກ. ອັນນີ້ຄືຈະເອົາໝາກເດືອຍນີ້ຂ້າມນ້ຳ ແລ້ວກໍຖືວ່າຈະໄດ້ກັບບ້ານແລ້ວເນາະພີ່ນ້ອງເນາະ. ພາບຈະເປໝາກເດືອຍແລ້ວ ອ້າວ ໂອ້ຍ ໜັກແທ້ໜັກວ່າ. ເປົາງອຍເປັນເປົາຢູ່ເທິງຫົວພີ່ນ້ອງ. ນີ້ ປັດແລ້ວ ແລ້ວກໍຍັງເປຂ້າມນ້ຳເນາະ ເປົາ. ເຮີ້ຍ ອີ່ແມ່ໄປກ່ອນລະ ບໍ່ເປກະບໍ່ມີຜູ້ໃດຊ່ວຍແມ່ເນາະ. ພໍ່ເຈັບຂາ ລາວບໍ່ດີຈັກເທື່ອເນາະ ລາວເຈັບຂາ. ໂອ້ຍ ກ່ອນຊິແລ້ວວຽກ ບໍ່ແມ່ນງ່າຍ. ນີ້ ເປຂ້າມນ້ຳຈັ່ງຊີ້ເລີຍແຫຼະເດ້ ແມ່ນແຕ່ບວກ. ເຮົາຍ່າງຈົນແຖວນີ້ແບບເປໝົດແລ້ວເນາະ ຊິລົ້ມ. ອຸ້ຍ ອຸ້ຍ ຍາກສຸດເນາະ ທາງເປັນຂີ້ຕົມ. ເປເດີນທາງ. ໄມ່ມີງານອະໄລທີ່ສະບາຍ ງານຫຍັງກໍໜັກໝົດ. ໂອ້ຍ ເດີ ບໍ່ແມ່ນເສັ້ນທາງສະບາຍເດ້ ຄວາມລຳບາກ. ພຸ້ນ ພຸ້ນອີ່ແມ່ນະ ແມ່ເປກ່ອນເນາະ ຂ້າມນ້ຳ. ໂອ້ ເປົາລາວຂາດບໍ? ບໍ່ແພ້ອີ່ແມ່ ລົ້ມແຖວນັ້ນເນາະ ໄດ້ຄ່ອຍເປແຖວນ້ຳນີ້ເດ້. ໂອ້ ທາງຍາກລຳບາກ. ຈົມບໍ່? ເດ້ ເປົາລາວຕົກເນາະ ອັນເປ້ນີ້ມັນຂາດ ມັນແມ່ນໃສ່ເຊືອກລ້າໆເນາະ ຂາດ. ແວ່ເປ້ເປົາເຂົ້າອີກຫັ້ນ. ເດ້ ຂອງລາວນະ ຖິ້ມໄວ້ກາງທາງເລີຍ ບໍ່ແພ້ເນາະ ມັນໜັກ ແລ້ວກະເປົາຕົກແຕກ ແລ້ວກະບວກອັນສາຍມັນຂາດ ອີ່ແມ່ກັບໄປພຸ້ນແລ້ວ. ฉันก็จะเดินทางต่อ เหนื่อยมาก. ນີ້ພີ່ນ້ອງ ຕອນນີ້ຄືນຸ່ນເປ້ໝາກເດືອຍ ແລ້ວກະເມືອວາງໄວ້ຢູ່ເທິງພຸ້ນແຫຼະ ແລ້ວກະມານັ່ງເຝົ້າເຂົ້າອີ່ແມ່ເນາະ ເພາະວ່າຢູ່ແຖວນີ້ມັນຈະເປັນຮົ້ວງົວເນາະ ຢ້ານງົວຊິລົງມາກິນເຂົ້າ. ໂອ້ຍ ເວັນແລ້ວເນາະ ກໍເລີຍເອົາມາປະຢູ່ນີ້ເນາະ ນັ່ງຖ້າລາວຢູ່. ລາວກຳລັງເມືອເອົາເປົາຢູ່ນາພຸ້ນເນາະ ເອົາເປົາ ໂອ້ຍ ບໍ່ແມ່ນເອົາເປົາລ້າໆນະ ເປ້ໝາກເດືອຍມາອີກ ອີ່ແມ່ຂຶ້ນມາລະ ງົວຍ່ອຍຢ່າງກະເລື່ອງລະ. ເດ້ ວິຖີຊີວິດຂອງຄົນບົນດອຍເນາະ ແມ່ນຸ່ນເອງໄດ໋ຫັ້ນທຸກຄົນເດ້ ງົວຍ່ອຍ ບໍ່ໃຫ້ລາວຄ່ອຍນະ ເພາະວ່າລາວອ້ວນເດ້ ລາວໄປໃສລາວລົ້ມຢູ່ຫັ້ນຕະພຶດຕະພືເນາະເດ້. ເປ້ເຂົ້າ ເປ້ໝາກເດືອຍເນາະ ເປັນເປົາຈັ່ງຊີ້ ຂ້າມນ້ຳເນາະ ຄວາມຍາກລຳບາກກ່ອນຊິໄດ້ແນວຢູ່ແນວກິນເນາະ. ສ່ວນຫຼາຍຄົນຢູ່ໃນໝູ່ບ້ານນັ້ນກໍຈະປະມານນີ້ໝົດເລີຍເນາະ. ເມື່ອກີ້ນັ່ງເຝົ້າເປົາເຂົ້າຂອງລາວ ຢ້ານງົວຊິລົງມາເນາະ ງົວຊິກິນ. ກິນ ກິນ ໂອ້ ໜັກ. ຕອນນີ້ກໍຄືນຸ່ນກັບອີ່ແມ່ກໍຈະເປ້ໝາກເດືອຍ ເປ້ເຂົ້າອີ່ຫຍັງ ເອົາເມືອວາງໄວ້ ແລ້ວກໍຈະຖ້າລົດເຂົາເຈົ້າມາຮັບເນາະ. ແລ້ວກໍເຮົາກໍຈະມ້ຽນເຄື່ອງມ້ຽນຂອງ ກໍອີ່ພໍ່ກັບແມ່ກໍໜ້າຈະໄດ້ກັບແລ້ວ ແຕ່ວ່ານຸ່ນຍັງຊິໄປຊອກຢູ່ຫາກິນໜ້ອຍໜຶ່ງ ແລ້ວກໍຈຶ່ງຊິກັບບ້ານເນາະພີ່ນ້ອງ. ຖືວ່າວິດີໂອນີ້ນຸ່ນຂໍອະນຸຍາດປິດພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບຈົນຈົບ ແລະ ຄອມເມັນໃຫ້ກຳລັງໃຈຄອບຄົວນຸ່ນຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ. ໄປກ່ອນເດີ ບາຍບາຍ.